ຂ້າພະເຈົ້າ ສສຊ ຈາກເຂດ 5 ຂໍອະນຸຍາດຖາມແຕ່ຈຸດດຽວ ວ່າເປັນຫຍັງຢູ່ດ່ານຊັ່ງນ້ຳໜັກແຕ່ລະບ່ອນຫັ້ນນະ ຈຶ່ງບໍ່ມີສາງເກັບຝາກສິນຄ້າ? ໃນກໍລະນີວ່ານ້ຳໜັກເກີນ ກໍຕ້ອງໄດ້ເອົາອອກ ຫຼື ເອົາລົງ, ເອົາລົງແລ້ວຈະໃຫ້ຜູ້ຂົນສົ່ງສິນຄ້າເອົາໄປຝາກໄວ້ບ່ອນໃດ? ໂຕນີ້ນີ້ ໃນຕໍ່ໜ້ານີ້ ທາງກະຊວງມີທິດທາງແຜນການຈະແກ້ໄຂບັນຫານີ້ແນວໃດ? ຂໍຂອບໃຈ. ຂ້າພະເຈົ້າ ໄມຟອງ ໄມຊາຍ ເຂດ 12 ແຂວງຄຳມ່ວນ ມີຄຳຖາມຂໍ້ດຽວເນາະ. ປັດຈຸບັນມັນມີລົດຂົນສົ່ງຖ່ານຫີນ ອອກຈາກລາວເຮົານີ້ໄປເບື້ອງຝັ່ງຕາເວັນອອກ. ຢູ່ລາວເຮົານີ້ຂົນໃຊ້ລົດ 22 ລໍ້ ຫຼືວ່າຫຼາຍກວ່ານັ້ນ. ບັດໄປຮອດຝັ່ງນັ້ນ ໃຊ້ແຕ່ລົດຫົກລໍ້ 10 ລໍ້ເທົ່ານັ້ນ, ເຮັດໃຫ້ຫົນທາງນີ້ເປ່ເພເສຍຫາຍ, ປະຊາຊົນໄດ້ຮັບຄວາມເດືອດຮ້ອນ. ທ່ານຈະມີແນວທາງແກ້ໄຂບັນຫາໄດ້ຄືແນວໃດ? ຂໍຂອບໃຈ. ສຳລັບການຄຸ້ມຄອງນ້ຳໜັກເນາະ ຄືຂ້າພະເຈົ້າມີຄຳເຫັນນັ້ນແຫຼະ ໃນເວລາຕາໜ່າງເສັ້ນທາງຂອງໝວດເຮົານີ້ນັບມື້ນັບຂະຫຍາຍຂຶ້ນໄປ, ແຕ່ຈຳນວນຊິງຊັງຂອງໝວດເຮົານີ້ຍັງຢູ່ຄືເກົ່າ. ເພາະສະນັ້ນ ຍຸດທະສາດຍາວນານຂອງໝວດເຮົານີ້ ຈະຕ້ອງໄດ້ຂະຫຍາຍຊິງຊັງອອກໄປໃນຂອບເຂດຕາໜ່າງຂອງເສັ້ນທາງ ແລະ ພ້ອມໆນັ້ນ ໝວດເຮົາ ເປັນຫຍັງຂ້ອຍວ່າມີໜ່ວຍງານສະເພາະກິດ ກໍຄືໜ່ວຍງານເຄື່ອນທີ່ ເພື່ອທີ່ໄປສຸ່ມກວດໃນແຕ່ລະຈຸດຂອງເສັ້ນທາງນັ້ນເນາະ. ເພາະສະນັ້ນແຫຼະ ອັນນີ້ກໍເປັນບົດການຫຍໍ້ທໍ້ທີ່ວ່າແກ່ຍາວມາດົນ ເພາະວ່າໝວດເຮົາຈະຫັນ ໂດຍສະເພາະຊິງຊັງຫັ້ນໃຫ້ເປັນທັນສະໄໝຂຶ້ນເນາະ ມີການຄຸ້ມຄອງ. ເພາະສະນັ້ນແຫຼະ ໂດຍສະເພາະແມ່ນພະນັກງານເຮົາຢູ່ຊິງຊັງຫັ້ນ ຖືວ່າຕ້ອງໄດ້ເອົາໃຈໃສ່ປະຕິບັດໜ້າທີ່ໜ້າວຽກຂອງຕົນເອງ. ເພາະສະນັ້ນແຫຼະ ພະນັກງານເຮົາຢູ່ໃນຫັ້ນກໍຂາດເຂີນເນາະ ໂດຍສະເພາະຈະຕ້ອງໄດ້ເຮັດວຽກ 24 ຊົ່ວໂມງ ກໍຖືວ່າມັນຈະຕ້ອງມີເບ້ຍລ້ຽງສະເພາະແລ້ວ. ດຽວນີ້ໝວດເຮົາກຳລັງຮ່າງນະໂຍບາຍໃຫ້ແກ່ໜ່ວຍງານຊິງຊັງນັ້ນ ໃນການເຮັດວຽກ 24 ຊົ່ວໂມງນີ້ ຄວນມີນະໂຍບາຍແນວໃດຕໍ່ພວກເຂົາເຈົ້າ ເພື່ອຫຼີກລ່ຽງເວັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນເນາະ. ເພາະສະນັ້ນແຫຼະ ໃນເມື່ອຢູ່ໃນຫັ້ນ 24 ຊົ່ວໂມງ ມັນກະເປັນ ເຮົາຈະຫັນໄປຮູບແບບໃໝ່ແລ້ວ ວ່າເຮົາຈະເຮັດຈັ່ງໃດ. ເຈົ້າ ອັນນີ້ຂ້າພະເຈົ້າຂໍຕອບສັ້ນໆ ເທົ່ານີ້ກ່ອນ. ເຈົ້າ ຂໍຂອບໃຈ.